ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ແປະ ໜຶ່ງ ສອງ ສາມ ຂຽນໄດ້ ໜຶ່ງ ສອງ ສາມ. ດຽວຂໍພາບໃຫຍ່ໄດ້ບໍ່? ຍັງບໍ່ພໍເດີ. ຕ້ອງໝັ້ນໃຈ ໄດ້ ຮູ້ສຶກຕົວເອງເດັ່ນທີ່ສຸດ. ໜຶ່ງ ສອງ ສາມ. ລອງເປີດຕະລັບບໍ່? ບໍ່ຢາກເປີດຕະລັບຫວາ? ເອີ ເອົາ. ສິບ ສອງ. ກຽມໂຕເດີ ໜຶ່ງ ສອງ ສາມ. ໂອເຄ ດີ. ດຽວລູກຂໍພາບເຕັມໃຫ້ແດ່. ພາບໃຫຍ່. ກຽມເດີ ໜຶ່ງ ສອງ ສາມ. ໂອເຄ ໜຶ່ງ ສອງ ສາມ. ໂອເຄ ກຽມເດີ ໜຶ່ງ ສອງ ສາມ. ໂອເຄ ດີ. ໂອເຄ ດີ. ຄວາມມີອໍຣາເດີ ສາຍຕາຍັງເສົ້າຢູ່. ໜຶ່ງ ສອງ ສາມ. ໂອເຄ ດີ. ຍັງກຶ່ງຫຼາຍ ປ່ຽນທ່າແດ່ ຈະມີອີກ ເຫຼືອເວລາ ເຫຼືອທ່າຮູບອີກຢູ່ ເປີດປາກ ຫົກໃບ ເຈັດໃບ. ໄດ້ ດີ. ໝັ້ນໃຈ ເດັ່ນ ແລະ ສົດໃສ. ຢ້ານບໍ່ງາມຫວາ? ເປັນຫຍັງ? ພຽງແຕ່ເຮົາກໍບອກແລ້ວ ທຸກຄົນເຮົາໃຫ້ໂອກາດເບິດ ແລ້ວເຮົາກໍບອກອີກວ່າມັນເປັນແບບໃດ. ແຕ່ສຸດທ້າຍສິ່ງທີ່ເຮົາບອກໄປ ໄດ້ກັບມາຄືບໍ່ມີຄວາມພະຍາຍາມທີ່ຈະປ່ຽນ. ໂອເຄ ກຽມໂຕເດີ ໜຶ່ງ ສອງ ສາມ. ໂອເຄ ຂໍພາບໃຫຍ່ເດີ ຂໍພາບໃຫຍ່ ກົດໄປ ບໍ່ ໂອເຄ ໂອ້ ລະວັງ ມັນຕ້ອງສົດໃສ. ໂອເຄ ດີ. ແຕ່ງຜົມດູ. ໝັ້ນໃຈເດີ ຄືຊິບໍ່ໝັ້ນໃຈເດີ. ເຈົ້າຕ້ອງມີອໍຣາ ເຈົ້າຕ້ອງງາມ ໝັ້ນໃຈ. ໂອເຄ ໜຶ່ງ ສອງ ສາມ. ໂອເຄ ສິບ ຫົກ ຈຸດຈີ lost. ສິ່ງທີ່ສອນຜ່ານມາບໍ່ໄດ້ຫຍັງເລີຍ. ໂອເຄ ກຽມເດີ ໜຶ່ງ ສອງ ສາມ. ຊັອດສຸດທ້າຍ ເດັ່ນທີ່ສຸດ. ໜຶ່ງ ສອງ ສາມ. ສິບ ຫົກ ດີ ດີ ດີ. ຫັນໜ້າມາຫາກ້ອງອີກແດ່ ດີ. ແຕ້ມຮອຍຍິ້ມ ແຄ່ຮອຍຍິ້ມດຽວເລີຍ. ຍິ້ມຫຼາຍໆ ຍິ້ມເຫັນແຂ້ວໂລດ ເບິ່ງດູ ຍິ້ມແບບສົດໃສ ນ້ອງສົດໃສ. ກຽມເດີ ໜຶ່ງ ສອງ ສາມ. ໃສ່ດີ ໜຶ່ງ ສອງ ສາມ. ດີ. ດີ ໜຶ່ງ ສອງ ສາມ. ສິບ ຫົກ. ໜຶ່ງ ສອງ ສາມ. ສິນຄ້າຕ້ອງຫັນໜ້າມາໃສ່ກ້ອງ. ດີ ໜຶ່ງ ສອງ ສາມ. ກຽມ ໜຶ່ງ ສອງ ສາມ. ສາມ. ເກັ່ງຫຼາຍ ເກັ່ງຫຼາຍ. ໜຶ່ງ ສອງ ສາມ. ບໍ່ໄດ້ບັງປາກ ລະວັງບັງສົດເດີ. ໜຶ່ງ ສອງ ສາມ. ເປີດປາກແດ່. ໜຶ່ງ ສອງ ສາມ. ຄືບໍ່ຄ່ອຍຫຼໍ່ ເດັ່ນ. ເຫຼືອອີກຫ້າຮູບສຸດທ້າຍ. ຢ່າມາຟັງນີ້ໃຫ້ແດ່ ມັນໄດ້ດີ. ກຽມ ໜຶ່ງ ສອງ ສາມ. ແປດ. ກຽມເດີ. ດີ. ໝິງມື້ນີ້ຈາກທີ່ວ່າຕອນເຮັດເວີກຊັອບ ໝິງຕາຍສະໜິດ ຕຸບສະໜິດເລີຍ ແຕ່ວ່າມາມື້ນີ້ພັດ ໂອ້ ເກີນຄາດເລີຍ. ສົງໄສມີໃຈ ສົງໄສມີໃຈລະຢ້ານເສຍ ຫຼືອີ່ຫຍັງ ຫຼືວ່າອີ່ຫຍັງທີ່ເຮັດໃຫ້ລາວມີຄວາມໝັ້ນໃຈຂຶ້ນຫຼາຍ ແລະມື້ນີ້ສາມາດດຶງພະລັງ ເອີ້ນພະລັງອອກມາໄດ້ ແລະເຮັດອອກມາໄດ້ດີ ດີຫຼາຍທີ່ສຸດເລີຍ ເກັ່ງ ຖືວ່າເປັນການປັບໂຕທີ່ໄວແຮງ ແລະເຮັດໃຫ້ຜົນງານອອກມາໄດ້ໜ້າພໍໃຈຫຼາຍ. ໜຶ່ງ ສອງ ສາມ. ແກະ ໜຶ່ງ ສອງ ສາມ. ຂໍມືເບົາກວ່ານີ້ເດີນະ ເວລາຈັບ. ເອົາແລ້ວ ໜຶ່ງ ສອງ ສາມ. ເປີດປາກແດ່ ເປີດປາກແດ່. ເຫຼືອໃຈ ເປັນຫຍັງເວົ້າສອນບໍ່ຟັງ. ນະ ເທື່ອແລ້ວນີ້ເຈົ້າແພ້ ຢ່າໃຫ້ໄດ້ແພ້ອີກເທື່ອໜຶ່ງເດີ. ເຈົ້າຈະເປັນຄົນທີ່ແບບອ່ອນທີ່ສຸດອີກເທື່ອນີ້ ເຮັດໃຫ້ມັນດີ. ໂອເຄ ໜຶ່ງ ສອງ ສາມ. No comment. ໂອ້ ກຽມເດີ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ໜຶ່ງ ສອງ ສາມ. ອີກບາດໜຶ່ງເດີ ໜຶ່ງ ສອງ ສາມ. ຕົວນີ້ ຫຼໍ່ທີ່ສຸດ. ກຽມຕົວເດີ ໜຶ່ງ ສອງ ສາມ. ຄົບບໍ່? ພັກຜ່ອນ. ເກັ່ງຫຼາຍ ເກັ່ງຫຼາຍ. ຮະ? ຈະໄປ ເຈັດ ເຫຼືອສາມ. ຮະ? ເອົາແຕ່ວ່າ ແຕ່ລະຄວາມຄິດຂອງນ້ອງຄືໄປແນວໃດມັນຊິດີ. ເອົາຄວາມສ້າງສັນຂອງເຈົ້າໂລດ ເອົາມາແລ້ວໃຫ້ມັນເທ່. ກຽມເດີ ໜຶ່ງ ສອງ ສາມ. ດີ. ໃຫ້ມັນເຫັນຄືທ່າແມ່ ຄັນບີບອອກມາລະ. ເອົາໃໝ່ເດີ ໜຶ່ງ ສອງ ສາມ. ຫຼໍ່ໝັ້ນໃຈທີ່ສຸດ. ແຕ່ດີ. ຂໍຫຼໍ່ເດີ. ຫຼໍ່ໝັ້ນໃຈທີ່ສຸດ. ເດີ ໜຶ່ງ ສອງ ສາມ. ໂອ້ ມືຕົວນີ້ມັນຈະອັນນັ້ນໂພດ. ກຽມເດີ ໜຶ່ງ ສອງ ສາມ. ເປີດປາກແດ່. ຂໍອຽງຂ້າງໜ້ອຍໜຶ່ງ ອຽງຂ້າງເລີຍ. ແລ້ວ ໜຶ່ງ ສອງ ສາມ. ຫຼໍ່ແລະໝັ້ນໃຈ. ຂໍເປີດປາກ. ຢຽດໂຕຂຶ້ນແດ່ເດີ. ເອົາໂຕຊື່ເບິ່ງດູ ເອີ້ນວ່ານ້ອງໂຕຊື່ອາດຈະເຮັດໃຫ້ມັນດີຂຶ້ນ. ໂອເຄ ໜຶ່ງ ສອງ ສາມ. ເກົ້າ ອີກໃບສຸດທ້າຍ. ກຽມ ໜຶ່ງ ສອງ ສາມ. ໂອເຄ ກຽມໂຕເດີ. ໜຶ່ງ ສອງ ສາມ. ແກະກຽມ. ຫຍັບໂຕມາຝັ່ງນີ້ແດ່. ດີ. ໜຶ່ງ ສອງ ສາມ. ແກະດີ. ໜຶ່ງ ສອງ ສາມ. ຫຼັງໂກ່ງ. ລະວັງຫຼັງໂກ່ງ ຢຽດ ເປັນຫຼັງໂກ່ງລະ ລະບໍ່ມີຄໍແບບເຈັບຄໍ. ສາມ ກຽມເດີ ໜຶ່ງ ສອງ ສາມ. ນ້ອງຕ້ອງມີຄວາມ ຄຳວ່າຫຼໍ່ເຂົ້າມາເດີ ຢ່າເປັນຜູ້ຊາຍແອບແບວແມ. ດ້ວຍຊົງຜົມຂອງເຂົາບໍ່? ດ້ວຍຊົງຜົມມັນເຫັນແລ້ວ ລາວຄືແອບແບວຢູ່ແລ້ວ ລາວແບບນາ. ພ້ອມເນາະ. ໂອເຄ ກຽມໂຕເດີ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ລອງເປີດປາກໄດ້ບໍ່? ເປີດປາກນິດໜຶ່ງວ່າ ເຮັດໃຫ້ຫຼໍ່ ເຮັດໜ້າໃຫ້ຫຼໍ່ ແລ້ວເປີດປາກນິດໜຶ່ງ. ຜູ້ທຳອິດທີ່ຜ່ານມານີ້ເຫັນຜູ້ທຳອິດນີ້ໃຜກ່ອນໝູ່? ມີ ກຽມໂຕ ໜຶ່ງ ສອງ ສາມ. ແກະດີ. ໜຶ່ງ ສອງ ສາມ. ລະວັງຢ່າ ໂຕໃຫ້ນິ່ງໆ ອ່ະ ບໍ່ ດູບໍ່ໃຫ້ນິ່ງຢ່າຊັ້ນ ເຈົ້າຕື່ນເຕັ້ນຫວາ? ແກະກຽມ ໜຶ່ງ ສອງ ສາມ. ພັກ. ເອົາເດີ ໜຶ່ງ ສອງ ສາມ. ມັກເກີນທ່ານາຍ. ແກະກຽມເດີ ໜຶ່ງ ສອງ ສາມ. ອັນນີ້ກຶ່ງແລ້ວເລີຍນະ ໜ້າຈະກຶ່ງແລ້ວ. ຂໍແບບແຮງໆ ພຸ້ງກວ່ານີ້ ຫຼືແບບຫຼໍ່ແຮງໆເລີຍນະ. ໝັ້ນໃຈແຮງໆ ຫຼາຍກວ່ານີ້. ໜຶ່ງ ສອງ ສາມ. ຫຼາຍ ຫຼາຍຂຶ້ນ. ໃບສຸດທ້າຍ ເອົາໃຫ້ໝັ້ນໃຈໃຫ້ຫຼາຍທີ່ສຸດ. ມາ ຫຼາຍກວ່ານີ້ເດີ ເມື່ອບອກຫຼາຍກວ່ານີ້ ໃຫ້ມາຫຼາຍກວ່ານີ້. ມຸມປາກ. ໜຶ່ງ ສອງ ສາມ. ກະສະຫຼຸບໂດຍລວມຊະ ຜູ້ທີ່ເຮັດດີ ອ້າຍກະດີໃຈຫຼາຍ ເພາະວ່າຫຍັງ ເຂົາເຈົ້າປັບອອກມາ ປັບໂຕອອກມາແບບ ປັບ ຜັກດັນຕົວເອງອອກມາຫັ້ນນະ ອອກມາແບບເຄີຍເປັນຜູ້ທີ່ຕົກຕ່ຳ ກໍຍັງປັບອອກຕົວມາ ຮຽນຮູ້ອອກມາ ຕັ້ງໃຈຮຽນອອກມາ ໃຫ້ມັນໄດ້ແບບຢູ່ໃນລະດັບໜຶ່ງ. ບໍ່ຮູ້ວ່າຊິຊະນະບໍ່ ຫຼືບໍ່ຊະນະກໍປະກາດບໍ່ໄດ້ ແຕ່ວ່າຕອນນີ້ປະທັບໃຈສຳລັບຜູ້ນີ້. ແຕ່ຖ້າໄລ່ເປັນເປີເຊັນ ຄົນທີ່ເຮັດໄດ້ດີບໍ່ຮອດ 50 ເປີເຊັນ. ຕອນນີ້ຄະແນນເຫຼືອຕອນນີ້ ເບິ່ງໄດ້ສອງຄົນນີ້ ແມ່ນ ເບິ່ງສອງຄົນ ແຕ່ກໍເລືອກລີລີເດີ ເພາະວ່າມັນມີອໍຣາຫຼາຍກ່ອນ. ແຕ່ວ່າເຫັນມວຍກໍມີພັດທະນາການຈາກທີ່ເຮົາຄິດວ່າແບບ ໝໍລຳ ໝໍລຳບໍ່ ຫຼືວ່າຫຍັງ ບໍ່ແມ່ນຫັ້ນນະ ຄຳວ່າໂມເດວ ແຕ່ວ່າອອກມາປຶບແລ້ວເທື່ອນີ້ບໍ່ ແຕ່ວ່າຕາລາວຫວານອີກ ມາຮອບນີ້. ຂ້ອຍວ່າມວຍຈັບແລ້ວເບິ່ງແພງກວ່າລີລີ ລີລີຊິເປັນຮູບທີ່ໃຜກໍສາມາດເຮັດໄດ້ງ່າຍກວ່າ ເພາະວ່າສາຍຕາທີ່ມັນແບບ ແຕ່ມື້ນີ້ບໍ່ເຮັດໄດ້ໃດ໋. ບໍ່ແມ່ນ ຄວາມໝາຍ ບໍ່ແມ່ນວ່າມື້ນີ້ບໍ່ມີໃຜໄດ້ ຄວາມໝາຍກໍຄື ສາຍຕາທີ່ແບບລັກສະນະແນວນີ້ນະ ຄົນທີ່ຊິເຮັດໄດ້ແບບນີ້ນະ ຍາກກວ່າ. ສາຍຕາແພງຊື່ໆ ສາຍຕາແພງແບບນີ້ນະ ວ່າອໍຣາແບບນີ້ ຄຳວ່າອໍຣາເດ ສາຍຕາແພງແບບນີ້ນະ ເຮັດຍາກກວ່າສາຍຕາແບບນີ້. ແຕ່ ສາຍຕາໄດ້ ແຕ່ແບບສີສົບສີປາກ ແຕ່ເຮົາບໍ່ໄດ້ເນັ້ນທີ່ຄວາມແພງໃດ ແຕ່ເຮົາເນັ້ນທີ່ຄວາມວ່າ ມັນເຂົ້າຄາແຣັກເຕີ ສົດໃສ ມີອໍຣາ ແຕ່ເຂົາເລືອກ ເຂົ້າຄາແຣັກເຕີກັບແປ້ງ ເຂົ້າຄາແຣັກເຕີກັບຜະລິດຕະພັນ. ແມ່ນ ອັນນີ້ນາງນຽນເທົ້ານີ້ ນາງມວຍນີ້ ລາວຊິມີອໍຣາແຄ່ສາຍຕາ ຖ້າຈະໂຟກັສແມ່ນຕາລາວແພງຊື່ໆ ຫາກແຕ່ວ່າດ້ວຍການຖືໂປຣດັກເນາະ ຫາກແຕ່ວ່າມີສີປາກໜ້ອຍໜຶ່ງ ມັນບໍ່ເຮັດໃຫ້ແບບປາກຈືດຊື່ໆນະ. ໃຫ້ລາວມາຕັດສິນບໍ່? ຄັນວ່າຕົວເຕັມຂະໜາດນີ້ ແມ່ນ ໃຫ້ລາວມາເລືອກບໍ່ ວ່າມັນຕົງໃຈລາວ. ໂອເຄ ຄັນສົມມຸດເຮົາໄຟນໍກັນບໍ່ໄດ້ ໂທເອີ້ນ ເອົາທີມງານເອີ້ນ. ແຕ່ຕ້ອງເລືອກອາດຈະແບບບໍ່ໄດ້ດີສ່ຳເຮົາເລືອກໃດ ເຂົາອາດຈະແບບມັກມຸມແບບນີ້ ເພາະວ່າມັນມີ ແຕ່ ແລະອີກຢ່າງເຂົາເຈົ້າຈະມັກແຕ່ຄວາມງາມ. ແຕ່ເຂົາຊິຮູ້ໂປຣດັກເຂົາໃດ ເຂົາຊິຮູ້ໂປຣດັກເຂົາໃດ. ເຂົາຊິເລືອກໂປຣດັກວ່າອັນໃດເຂົາຊິຖືງາມກ່ອນໄດ້ບັດນີ້. ເຮົາມີຂໍ້ຖົກຖຽງກັນຢູ່ ແຕ່ວ່າເຂົາເຈົ້າຊິເລືອກໂປຣດັກເຂົາວ່າອັນໃດທີ່ເຂົ້າກັບໂປຣດັກເຂົາໄດ້. ສະບາຍດີ. ສະບາຍດີ. ເຊີນນັ່ງແປັບໜຶ່ງ. ໃນນາມທີ່ອ້າຍກະໜ້າຈະຮູ້ຈັກຜະລິດຕະພັນຫຼາຍກວ່າເຮົາ ແລ້ວບັດນີ້ດ້ວຍທີ່ສອງຄົນນີ້ໄດ້ຄະແນນເທົ່າກັນແລ້ວ ແຕ່ວ່າມັນມີສອງຄາແຣັກເຕີ ສອງພາບທີ່ໂດດເດັ່ນແຕກຕ່າງກັນ ເຊິ່ງເຮົາກໍບໍ່ຮູ້ວ່າເຮົາຄວນຈະໃຫ້ຜູ້ໃດດີ. ຖ້າເອົາໃນມຸມຜະລິດຕະພັນ ຜົມວ່າພາບຂວາໜ້າຈະໂອເຄກວ່າ. ນ້ອງມວຍ. ໃຊ່ຄັບ ເພາະມັນສາມາດເອົາໄປເລ່ນໄດ້ງ່າຍກວ່າ ດ້ວຍຕົວຜະລິດຕະພັນທີ່ມັນຊັດກວ່າອະໄລຢ່າງເງີ້ຍ. ສ່ວນສີໜ້າ ສ່ວນທ່າທາງຂອງນ້ອງເຂົາກໍໂອເຄທັງຄູ່ນະຄັບ. ພີ່ເລືອກເບີ 2. ແຕ່ວ່າຊັດເຈນເລື່ອງຜະລິດຕະພັນຫຼາຍກວ່າ. ໂອເຄ. ໂອເຄ. ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ ບໍລິສັດ LT ຈຳກັດຜູ້ດຽວ ຮ້ານຄຳພູວົງ. ມຸງເຊື່ອວ່າຄວາມງາມບໍ່ແມ່ນພຽງແຕ່ຄວາມງາມ, ແຕ່ຄວາມງາມຍັງເປັນໂອກາດ, ການປ່ຽນແປງ ແລະ ການສ້າງຊີວິດໃໝ່ໃຫ້ກັບຄົນອີກຫຼາຍຄົນ. ຄວາມຝັນອີກຢ່າງໜຶ່ງຂອງບຸ້ງຄືການມີຄລີນິກທີ່ມອບຄວາມງາມໃຫ້ກັບທຸກຄົນໄດ້ ໃນລາຄາທີ່ສາມາດຈັບຕ້ອງໄດ້. ແລະ ບຸ້ງເຊື່ອວ່າຄວາມງາມສາມາດອອກແບບໄດ້ຢ່າງສ້າງສັນ.